ເອົາໝູມາ ເອົາໝູມາໃຫ້ອັນຜູ້ຍິງ ເຄີຍເອົາໝູມາໃຫ້ແມ່ເຖົ້າ ໝູໄປ ແລ່ນໄວພ້ອມອີກ. ໂອ້ຍ ບໍ່ທັນແລ້ວແຫຼະ. ເຈົ້າບ່າວເອົາໝູມາໃຫ້ເຈົ້າສາວ ພີ່ນ້ອງເອີຍ ແຕ່ວ່າໝູມັນບໍ່ຢູ່ ມັນລັກໄປ. ເຮີ້ຍ ໄລ່ໝູ ພີ່ນ້ອງ ໄລ່ໝູ. ເຈົ້າບ່າວເອົາໝູມາໃຫ້ເຈົ້າສາວ ໝູຫຼຸດ ໝູກະໂຕສ່ຳໝານ້ອຍນີ້ລະ ຫາກໄລ່ບໍ່ທັນ. ເຈົ້າບ່າວເອົາໝູມາໃຫ້ເຈົ້າສາວ ພີ່ນ້ອງເອີຍ ໝູລັກໄປບາດນີ້. ມັນເມື່ອຍແລ້ວ ມັນເມື່ອຍແລ້ວ. ຄົນກັບໝູໃຜຊິເມື່ອຍກວ່າກັນ? ໂອ້ ຄົນມາເບິ່ງໝູ. ເອີ ພີ່ນ້ອງ ຄົນມາເບິ່ງໝູ. ເປັນຈັ່ງໃດ ມ່ວນບໍ່ໄລ່ໝູ? ຜູ້ເຈົ້າບ່າວກໍນອນກອງກ້ອນຂີ້ໄຖເລີຍ. ເອົາເບິ່ງດູ ມັນກໍເມື່ອຍເນາະ ມັນເມື່ອຍໄວອີ່ຫຼີ. ແຕ່ວ່າຄົນກໍເມື່ອຍ ແຕ່ວ່າຫຼາຍຄົນຊື່ໆ ຄັນຜູ້ດຽວນີ້ຊິທັນຢູ່ບໍ່? ຢ້ານແລ້ວ. ຈະປ່ອຍນ້ຳເອົາແລ້ວນະນີ້ ປ່ອຍນ້ຳເອົາຄົນ ປ່ອຍນ້ຳເອົາໝູ. ຄັນບໍ່ໄດ້ແລ່ນເຂົ້າປ່າເລີຍ ໄດ້ຫາໃໝ່ເດ້ພີ່ນ້ອງ ຕາມຮີດຕາມຄອງ. ອັນນີ້ໝູແບບເຂົາເຈົ້າອັນນະ ເຮັດຮີດເຮັດຄອງຫັ້ນນະ ຕ້ອງໄດ້ອັນ ມີງົວ ມີໝູ ມີເປັດ ມີໄກ່ນະ ຖ້າວ່າສົມມຸດວ່າສູ່ຂໍບ່າວສາວ ແຕ່ວ່າມາພັດຜູກໄວ້ບໍ່ດີ ຫຼືຈັ່ງໃດແຫຼະ ໝູລັກໄປ ລັກໄປແລ້ວກໍໄດ້ໄລ່ພີ່ນ້ອງເອີຍ ກໍແມ່ນໄດ້ເອົາໝູໃໝ່ມາແທນເນາະ. ສະບາຍດີ ທັກທາຍສະບາຍດີຍາມມື້ແລງພີ່ນ້ອງ. ສະບາຍດີ ສະບາຍດີ. ອັນນີ້ຄືເລີ່ມຕົ້ນອັນນະ ຕຽມງານແຕ່ງສາວພອນພີ່ນ້ອງ. ເຮົາເອງກໍເປັນພີ່ນ້ອງກັນ ລູກພີ່ລູກນ້ອງເນາະ ກໍເລີຍມາຊ່ອຍວຽກຫັ້ນແຫຼະພີ່ນ້ອງ. ຄັນວ່າບ້ານເຮົາກັນ ພີ່ນ້ອງກັນ ຄັນຍາມມີງານແນວນີ້ກໍບໍ່ໄດ້ຖິ້ມໄດ້ປະ ອາໄສກັນ ທີ່ເພິ່ນທີ່ໂຕ ທີ່ຂ້ອຍທີ່ເຈົ້າ. ຄັນຊັ້ນແຫຼະ ມັນຊິບໍ່ເປັນພີ່ເປັນນ້ອງແລ້ວເນາະພີ່ນ້ອງ ບໍ່ໄດ້ຊ່ອຍກັນ. ອັນນີ້ກໍມາກໍ ກ່ອນອື່ນເບິດກໍບໍ່ທັນໄດ້ມາເຮັດກິນເຮັດຢາກຫຍັງດອກພີ່ນ້ອງ ມາໄລ່ໝູກ່ອນ. ໄລ່ໝູກໍເມື່ອຍພໍແຮງແລ້ວ. ອັນນີ້ຄືເຮືອນເຈົ້າສາວເພິ່ນພີ່ນ້ອງ ເຮືອນເຈົ້າສາວ ເຮືອນເຈົ້າບ່າວ ເຮັດນຳກັນ ເຮືອນສ້າງຊ່ອຍກັນ ຫາຊ່ອຍກັນພີ່ນ້ອງ ເກັບເງິນຊ່ອຍກັນ ໄດ້ເຮືອນຫຼັງໜຶ່ງ. ເພິ່ນກະໄປທຳງານຢູ່ເມືອງໄທປະມານ 3-4 ປີພີ່ນ້ອງ ໄດ້ເຮືອນຫຼັງໜຶ່ງ ກໍຖືວ່າປະສົບຜົນສຳເລັດພີ່ນ້ອງເອີຍ ໃນຊີວິດຄູ່. ບາງຄູ່ກໍເຮັດໄດ້ ບາງຄູ່ກໍເຮັດບໍ່ໄດ້ພີ່ນ້ອງເອີຍ ເລື່ອງການຫາເງິນຫາຄຳນຳກັນ ສ້າງເຮືອນສ້າງຊານ. ອັນນີ້ຄືແມ່ເຖົ້າພີ່ນ້ອງເອີຍ ອັນນີ້ແມ່ເຖົ້າ ຫວັດດີ ຫວັດດີ ຫຼືວ່າແມ່ເຈົ້າສາວ. ໝູກໍລັກໄປຈົນວ່າ ມາກໍມາຊ່ອຍວຽກຊ່ອຍງານ ເພິ່ນກໍມາໄລ່ໝູ ເພິ່ນ ໝູປັກຊູລັກໄປ ເພິ່ນໃຫ້ມາໄລ່ໝູ. ອັນນີ້ເຈົ້າສາວ ເອີຍ ບໍ່ແມ່ນ ນີ້ນ້ອງສາວເຮົາ ອັນນີ້ກໍນ້ອງສາວເຮົາພີ່ນ້ອງເອີຍ. ດຽວຊິພາໄປເບິ່ງເທື່ອລະຄົນ. ອັນນີ້ເຈົ້າບ່າວພີ່ນ້ອງ ສະບາຍດີ. ເຈົ້າບ່າວປ້າຍແດງ ຍັງແດງຢູ່ບໍ່? ແດງຢູ່ ຍັງແດງຢູ່ເນາະ ແດງຄືເກົ່າ ເຈົ້າບ່າວປ້າຍແດງ ໜ້າແດງຢູ່ ບໍ່ແມ່ນ. ອັນນີ້ພໍ່ເຈົ້າສາວພີ່ນ້ອງເອີຍ ທັກທາຍແດ່ ທັກທາຍສະບາຍດີເພິ່ນແດ່. ເພິ່ນບໍ່ໄດ້ເວົ້າຫຼາຍເດ້ພີ່ນ້ອງເອີຍ ເພິ່ນຍິ້ມຊື່ໆ ຍິ້ມເອົາຊື່ໆກໍພໍ ເພິ່ນວ່າ ເພິ່ນດີໃຈແຮງ ເພິ່ນຊິໄດ້ລູກເຂີຍ. ດີໃຈຢູ່ບໍ່ລຸງຄອນ? ໂອ້ຍ ກໍດີໃຈຢູ່ຕົວະ. ເອີ ດີໃຈແລ້ວ. ມື້ນີ້ກໍຍາດພີ່ນ້ອງມາຊ່ອຍກັນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງເຈົ້າບ່າວ ພີ່ນ້ອງທາງເຈົ້າສາວ ກໍມາຊ່ອຍກັນພີ່ນ້ອງ. ເພິ່ນກໍບໍ່ໄດ້ຈັດງານໃຫຍ່ດອກ ແຕ່ວ່າຄວາມຮັກນະຍິ່ງໃຫຍ່ກວ່າງານ. ເທອົດຫຼານຂ້ອຍຊະ. ບໍ່ໃສ່ເກືອ. ເຈົ້າບ່າວມາແຕ່ບ້ານໃດຊະບໍ? ບ້ານລາດນາດີບໍ? ແມ່ນບໍ? ບ້ານລາດນາດີ. ບ້ານລາດນາດີພີ່ນ້ອງ ເມືອງດຽວກັນພີ່ນ້ອງ ແຕ່ວ່າຢູ່ຄົນລະທີບ. ເປັນຫຍັງຄືວ່າຄົນລະທີບ? ມັນຢູ່ຫ່າງກັນ ແຕ່ວ່າເມືອງນະເມືອງສອງຄອນຄືກັນ ຢູ່ທາງທ່າປະຊຸມພຸ້ນແຫຼະພີ່ນ້ອງ. ຜູ້ໃດເຄີຍໄປກໍຊິຮູ້ເນາະ ບ້ານລາດນາດີ. ສ່ວນເຈົ້າສາວກໍຢູ່ນີ້ແຫຼະພີ່ນ້ອງ ບ້ານອຸດົມໄຊ. ໄຟແດງຢູ່ອັນໃດ? ບໍ່ມີ ບໍ່ມີ ຂ້ອຍໄປລັກເອົາອອກກັບໄຟແດງເຈົ້ານະ. ເມືອກ່ອນພີ່ນ້ອງ ມື້ນີ້ ມື້ອື່ນເຊົ້າຊິມາຜູກແຂນຕັ້ງແຕ່ 8 ໂມງເຊົ້າ. ຄືວ່າ 8 ໂມງເຊົ້ານະ ຕີ 2 ຕີ 3. ເພາະວ່າມື້ອື່ນຊິໄດ້ເຮັດກິນອີກພີ່ນ້ອງເອີຍ ມາແຕ່ເຊົ້າ ແຕ່ວ່າເຮົາຢູ່ບ້ານໄກແຫຼະ ເຂົາເຈົ້າວ່າເຫັນໃຈກໍເລີຍໃຫ້ມາ 8 ໂມງ ອ້າຍລາວວ່າ ລາວຊິອັນນະ ກໍເອງເມືອໃຜເມືອມັນ. ຕອນນີ້ກະແບບເລີກລາກັນ ແຕ່ວ່າເກັບໄວ້ຄືເກົ່າ ອາຫານກະໝູໂຕດຽວຄົວບໍ່ແລ້ວພີ່ນ້ອງເອີຍ ມາແຕ່ໂຄກັນ. ສະບາຍດີຍາມເຊົ້າພີ່ນ້ອງ ຫຼັງຈາກມື້ຄືນນີ້ມາເຮັດກິນພີ່ນ້ອງ ມາຊ່ອຍຄົວໝູ ເຮັດອາຫານ. ນັ້ນໆ ອ້າຍອັນນັ້ນ. ຍາມມື້ເຊົ້າມາກະເປັນມື້ຮັບແຂກພີ່ນ້ອງ ມື້ຜູກຄໍຕໍ່ແຂນ. ຕອນນີ້ກະຫຼາຍຜູ້ຫຼາຍຄົນເຂົາເຈົ້າກະພາກັນກຳລັງມາເຕົ້າມາໂຮມກັນຢູ່ເຮືອນພີ່ນ້ອງ ມາຜູກຄໍຕໍ່ແຂນໃຫ້ຄູ່ບ່າວສາວ ກໍຄືສາວພອນກັບແຟນລາວພີ່ນ້ອງເອີຍ. ຄູ່ນີ້ຄືຊິຮັກກັນດີອີ່ຫຼີພີ່ນ້ອງເອີຍ ຫາເງິນຊ່ອຍກັນຈົນສ້າງເຮືອນໄດ້ຫຼັງໜຶ່ງ ມີຄວາມສາມັກຄີຮັກແພງກັນອີ່ຫຼີ. ຂຶ້ນເຮືອນພຸ້ນເດີ ເຊີນຂຶ້ນເຮືອນ. ເມືອແລ້ວດຽວນີ້ນະ ພ້າວໄປໃສ? ໄປງານຕໍ່ບໍ່? ຄົນກຳລັງເລີ່ມມາພີ່ນ້ອງ. ອາຫານການກິນມື້ນີ້ກໍມີຊີ້ນພີ່ນ້ອງ ຊີ້ນ ແລ້ວກະມີຍຳ ມີເຂົ້າປຸ້ນ. ດຽວຊິໄປເບິ່ງແມ່ຄົວເພິ່ນເຮັດຫຍັງແດ່. ອັນນີ້ຍຳສະຫຼັດເນາະ ຕົວນີ້ເຂົ້າປຸ້ນ ຕົວນັ້ນຊິເປັນຍຳເຫັດ. ນ້ຳເຂົ້າປຸ້ນໝໍ້ບັກໃຫຍ່ເລີຍ. ມີແຕ່ຜູ້ສ່ອງພີ່ນ້ອງເອີຍ ສ່ອງແລ້ວກໍຮຽນໄວ້ ເຮັດແນວໃດ ແຕ່ງງານເຂົາເຮັດແນວໃດ ເຮັດແນວໃດແຕ່ງງານ. ຮອດມື້ມັນຕື່ນເຕັ້ນຄືເກົ່າ ລືມເບິດ. ລືມເບິດບໍ່? ລືມເບິດ. ໂອ້ ອົບອຸ່ນຂະໜາດພີ່ນ້ອງເອີຍ ຢູ່ນອກກະສ່ອງເບິ່ງຈະເຕັມ. ເຂົ້າພາຂວັນແລ້ວມື້ນີ້ພີ່ນ້ອງ ໃສ່ສີຂາວງາມເນາະ ສົບກະແດງ. ອັນນີ້ໝູ່ເຈົ້າສາວອັນນີ້. ເບິ່ງກັນເດີແປ. ງາມກວ່າເຈົ້າສາວ. ງາມຄົນລະແບບ ງາມຄົນລະແບບ. ເຈົ້າສາວກໍຍັງງາມຄືເກົ່າພີ່ນ້ອງເອີຍ. ແຫ່ເຂີຍພີ່ນ້ອງເອີຍ ແຂກເພິ່ນມາບໍ່ຫຼາຍ ເຮົາມາຊ່ອຍເພິ່ນແຫ່ເຂີຍຫຼາຍຄົນ. ມາ ບໍ່ມີກໍມາໂລດ ບໍ່ເປັນຫຍັງ ບໍ່ມີຈອກ ເອົາຄັນຮົ່ມກໍໄດ້. ເອົາຕົ້ນໄມ້ ເດ້ ຄັນຍຸງຢູ່ໃນເດ້. ເອົາຈອກໄວ້ເດ້. ຈອກ ຄັນຈອກ ຈອກມາແດ່ ຄ່ອຍໆລອງເອົາເອງ. ນັກຮ້ອງມາແລ້ວບໍ່? ນັກຮ້ອງຍັງບໍ່ມາຢູ່. ຍ່າງປາຄັນຈອກ ຍ່າງກະລູກ. ອມນຳ. ຖາມມາຍັງບໍ່ມີຜູ້ຕອບບັດນີ້. ມາກັບເຈົ້າບ່າວ. ສຳເລັດພິທີບັດນີ້. ເອົາ ເປັນມື້ພ້ອມໜ້າພ້ອມຕາພີ່ນ້ອງ ບໍ່ວ່າຊິເປັນຍາດພີ່ນ້ອງທາງຝ່າຍເຈົ້າບ່າວ ທາງຝ່າຍເຈົ້າສາວ ກໍມາຕົ້ມມາໂຮມກັນເປັນສັກຂີພະຍານໃຫ້ກັບຄູ່ບ່າວສາວ ໃນມື້ຜູກຂໍ້ຕໍ່ແຂນພີ່ນ້ອງ ສ້າງຄອບຄົວໃໝ່ ສາວພອນກັບແຟນລາວພີ່ນ້ອງ. ບໍ່ຮູ້ຈັກຊື່ພີ່ອ້າຍ ກໍເລີຍວ່າແຟນລາວ ຊື່ຖຳ ຊື່ຖຳບໍ? ເອີ ລາວຊື່ຖຳເນາະ. ບໍ່ວ່າຊິເປັນຜູ້ເຖົ້າຜູ້ແກ່ແນວໂຮມ ຜູ້ໃຫຍ່ບ້ານພີ່ນ້ອງເອີຍ ມາເຕົ້າມາໂຮມກັນເບິດ ເພື່ອເປັນສັກຂີພະຍານກັບຄູ່ບ່າວສາວ ໃນການສ້າງຄອບສ້າງຄົວ. ຂ້ອຍສະໝອນບຸນຕາຄູ່ເກົ່າ ເປັນຄູ່ເກົ່າກັນມາແຕ່ພະຍາແທນ ເປັນສາຍແນນກັນມາແຕ່ພາກຟ້າ ສອງໜໍ່ຫຼ້າກໍຍັງເລົ່າເຫັນກັນ ມື້ນີ້ນະເປັນວັນມຸງຄຸນ ແສນດີອັນລ້ຳເລີດ ເງິນຫາຄຳໃຫ້ໄດ້ເປັນກະເປົາ ເລົ່າເຂົ້າລົດຄື ຍາມໄປຈັບຈ່າຍຊື້ ກຳໄລນັ້ນໃຫ້ຫຼັກໂຫດ ກຳໄລນັ້ນໃຫ້ຫຼັກໂຫດເນາະ ສາທຸ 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 ສາທຸ. ເອົາ ອັນນີ້ຈະມື້ນີ້ມັນມີ ມັນເຍີະ ມັນຢືດເອົາແບບນີ້ເນາະ. ໃຫ້ວ່າເຈົ້າແລະຂ້ອຍສະເໝີດາວເນາະ. ເອົາ ນັກຊ່ອຍກັນຫາມ ຍາດຊ່ອຍກັນຢູ່ ມັນຈະຄູນຮັ່ງຄູນມີ ໝັ້ນຍືນ ໝັ້ນຍືນ ເອົາແຫຼະ ສ່ຳນີ້ເນາະ. ເອົາອີກແລ້ວ. ເອີ ນີ້ນະ ອັນນີ້ນະລຸງເດີ ລຸງມາປົງໃຫ້ ເອົາຢູ່ດີແຮງເດີ ນ້ອງໄຜ່ເອີຍ. ເອີ ຢູ່ດີແຮງເດີ ອັນນີ້ລຸງເດີ. ເອີ ເວລາຮ້າຍຫຍັງກັນໜ້ອຍໜຶ່ງກໍໄປຖາມລຸງ ໃຫ້ຂ້ອຍຮ້າຍບໍ່ນ້ອງເຈົ້ານີ້ ຖ້າລາວວ່າຂ້ອຍຮ້າຍ ເຈົ້າບໍ່ຕ້ອງຮ້າຍດອກ ໝັ້ນຍືນ ໝັ້ນຍືນ. ອັນນີ້ຂອງຍ່າເດີນີ້ເດີ. ອັນຜູກແລ້ວເດີ ບໍ່ຕ້ອງເວົ້າກໍໄດ້ ຂ້ອຍເວົ້າກໍໄດ້ ຄວາມດີ ຂ້ອຍເວົ້າເພື່ອເລີຍເນາະ. ຄັນຢາກໄດ້ຫາເອົາເດີ. ເຢັນ ເຢັນ ເອີ ໄດ້ ເອົາ. ເອີ ຫຍັບມາກັນເດີ ຫຍັບມາກັນ ເອີ ເອົາ ຖ່າຍຄລິບລົງໄປ. ມື້ນີ້ນະ ທ້າວຖຳກັບນາງນຸພອນ ເພິ່ນສະຫຼະຄວາມໂສດເດີພີ່ນ້ອງເດີ. ເພິ່ນກໍໄດ້ໄປເປັນຜູ້ເຖົ້າຄືກັນກັບຜູ້ຂ້ານີ້ແຫຼະນີ້ ນັບແຕ່ນີ້ຕໍ່ໄປເນາະ. ແຕ່ກີ້ເພິ່ນກໍເປັນຜູ້ໜຸ່ມ. ເອົາ ກ່ອນຈະຜູກແຂນໃຫ້ຫອມແກ້ມກັນກ່ອນບໍ່ວະ? ເອີ ມັນ 200 ເດ້ 200 ຍັງຈະຫອມໄດ້. ຄັນຫອມນີ້ຊິເພີ່ມອີກ 100. ເອີ ຫອມບໍ່ໄດ້ ຫອມບໍ່. ລົງມາ ລົງມາແມ່ ລົງມາແມ່ ມາ 100 ມັນຢາກເຫັນພາບ. ຫອມບໍ່ຖາມ ບໍ່ຕ້ອງຫ່ວງ ເອີຍ ບໍ່ໄດ້ຫອມກັນຢູ່ແລ້ວ. ມື້ແລງມາລະຄັນຫອມເລີຍ ໄປກວດເຊີວ່າ ເງິນໄປໃໝ່ເດີ. ເອີ ເອົາ ອາດຈະສາວ ຫອມກັນກ່ອນ ຫອມກັນແລ້ວ ຫອມກັນແລ້ວ. ໂອ້ຍ ເປັນຮ້ອຍພຸ້ນ 70 ພັນພຸ້ນ. ໃຫ້ຍ່າ ໃຫ້ແມ່ເຖົ້າຜູກເອົາແລ້ວກ່ອນ. ເອົາ ຫອມ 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 ຄັນຫອມບໍ່ເປັນ ຊິເອີ້ນເມຍຂ້ອຍມາສອນ. ເອົາ ເອົາໂລດ ເອົາໂລດ ເອົາ ຖ່າຍ ເອົາ ຖ່າຍຢູ່ນີ້. ເຮັດເອົາເດີ ເຈົ້າເຮັດເອົາເດີ ມັນຊື່ໆ ກັນຢູ່. ສາວຂອງເຈົ້າບ່າວກ່ອນ. ອໍ ອັນນີ້ ເອີ ໂອ້ ບາດນີ້ ປາດ ຄົນເບິ່ງຫຼາຍແທ້. ອໍ ທຸກຄົນຫົວໃຈໃຫ້ກະດອກເດ້ ຜູ້ເຈົ້າ. ຍັງ ຍັງ. ໂອ້ໂຫ ກະລົດກະລາເລີຍ ເຂີນກວ່າເຈົ້າບ່າວເຈົ້າສາວອີກ. ຫ້ອຍ ເພິ່ນສະຫຼະໂສດໃໝ່ ເພິ່ນກໍເຂີນແດ່ລະໜ້ອຍໜຶ່ງ. ເອີ ດີຊິມານີ້ ມາຊຸມໜ້ານີ້ ຂີ່ວີໂກ້ບໍ່ໄດ້. ແລ້ວເບິດສອງຄົນເດີ ຍັງຈະພາເຂົ້າເດີບັດນີ້ ແລ້ວແລ້ວພີ່ນ້ອງ ງານດອງສາວພອນພີ່ນ້ອງ ຂໍໃຫ້ເຈົ້າບ່າວກັບເຈົ້າສາວຮັກກັນດົນໆ ພີ່ນ້ອງ ຫາເງິນຫາຄຳໄດ້ຫຼາຍໆ ພີ່ນ້ອງ ຖືວ່າເປັນງານແຕ່ງທີ່ອົບອຸ່ນພີ່ນ້ອງ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຈົບແຕ່ສ່ຳນີ້ພີ່ນ້ອງເອີຍ ຂ້າງຫຼັງເຮືອນສາວພອນນີ້ແຫຼະ.